ສະບາຍດີເນາະ, ຂ້າພະເຈົ້າຊື່ແກ້ວໃຈ ກອງສະໄໝ ທີມເພັດເລົ່າງາມເນາະ. ມື້ນີ້ເຮົາຈະມາເບິ່ງສວນກາເຟຢູ່ບ້ານໜອງຫີນຂາວເນາະ. ບາງໜຶ່ງເຮົາເບິ່ງສວນກາເຟຂອງລູກຊາຍລາວເນາະ. ອັນນີ້ນີ້ກໍມາເບິ່ງກາເຟພໍ່ໃຫຍ່ບ້ານເພິ່ນເນາະ. ຕອນນີ້ເຮົາລັກມາເບິ່ງ ແບບວ່າບໍ່ໄດ້ນັດເພິ່ນນະ. ສະໄພ ສະໄພນະ. ມາຕາມມາ ຕາມມາ. ສະບາຍດີພໍ່. ສະບາຍດີ. ມາຈະໄດ້ ມາເສຍຫຍ້າບໍ່ ຫຼືມາຈະໄດ້ນີ້? ມາເສຍຫຍ້າ ມາລິແໜງ ອັນນ່າ ສວນ ອັນນ່າກາເຟນີ້ແຫຼະ. ກາເຟເນາະ. ສວນກາເຟ. ນີ້ສວນພໍ່ເນາະ. ແມ່ນ ນີ້ສວນພໍ່. ໂອ້ ມາຂະໜາດໃດ. ພໍ່ໃສ່ປຸ໋ຍຫຍັງນີ້? ພໍ່ນີ້ໄດ້ ອັນນ່າ ພົວພັນ ອັນນ່າ ທັງບໍລິສັດຟາສໂກລາວ ແລ້ວກໍມີລູກຫຼານຢູ່ທາງທີມງານ ອັນນ່າ ແກ້ວໃຈເພັດເລົ່າງາມເນາະ ຫຼືວ່າພົວພັນວ່າປຸ໋ຍນີ້ດີງາມ ກໍເລີຍວ່າພົວພັນ ຖາມແລກປ່ຽນຊື້ຂາຍ ມາໃຊ້ ແລ້ວກໍພ້ອມດ້ວຍມີໂປຊັນເນາະ. ໂປໂມຊັນເນາະ. ໂປໂມຊັນເນາະ. ຈັ່ງຊັ້ນແລ້ວພໍ່ກໍລອງໃຊ້ ຜ່ານມານີ້ແຕ່ປີ 2000 ນີ້ ຈົນມາຮອດ 2025 ນີ້ ຖືວ່າ 10 ກວ່າປີ 17 18 ປີ ບໍ່ໄດ້ຫາໝາກຜົນ. ປີນີ້ ຈັ່ງຊັ້ນແລ້ວ ປີນີ້ກໍເຫັນໄດ້ວ່າ ຍ້ອນວ່າຄວາມເຕັກນິກວິຊາການ ເຂົາຮຽນຮູ້ທາງດ້ານການ ອັນນ່າ ເອີ້ນວ່າບຳລຸງຮັກສາກາເຟ ທີ່ວ່າຖືກສັດຕູພືດທຳລາຍ ແລ້ວກໍໄພພິບັດນ້ຳໝອກກ້າມລົງເນາະ ເຂດເມືອງປາກຊ່ອງເຮົາ. ຈັ່ງຊັ້ນລະຖືວ່າພວກເຮົາກໍໄດ້ປະຕິບັດຕາມວິຊາການປ່າໄມ້ເມືອງ ຫຼື ແຂວງເນາະ ແລະ ວິຊາການທາງບໍລິສັດ ມາຟື້ນຟູກາເຟເມືອງປາກຊ່ອງເຮົາ ທີ່ໄດ້ປະຕາຍຜາຍຕາຍຫຍັງແຕ່ກີ້ ຄືພວກເຮົາຈົນວ່າປະນີ້ແຫຼະ ສວນນີ້ມາເຮັດມັນຕົ້ນ. ດຽວນີ້ຖືວ່າພວກເຮົາມີລາຍຮັບຂຶ້ນ ເພີ່ມຂຶ້ນເນາະ ຈາກໄດ້ ອັນນ່າ 20 ໂຕນ ໄດ້ 30 ໂຕນໝາກແດງ. ຈັ່ງຊັ້ນຖືວ່າພວກເຮົາກໍດີໃຈນຳ ອັນນ່າ ຂອບອົກຂອບໃຈນຳພາກລັດຂັ້ນເທິງ ນຳວິຊາການ ທີ່ໄດ້ສະຫຼະ ອັນນ່າ ສະຕິປັນຍາ ຄົ້ນຄວ້າພິຈາລະນາພົວພັນ ເຮັດ ມີການກຸ່ມການທ່ອງທ່ຽວໄປພ້ອມ ແລ້ວກໍໄດ້ປຸ໋ຍນຳ ມີລົງທຶນ ແລ້ວກໍມີກຳໄລ ກາເຟກໍເປັນໝາກ ຜົນຜະລິດກໍເພີ່ມຂຶ້ນ ເງິນກໍໄດ້ຫຼາຍກວ່າເກົ່າ. ພໍ່ໃສ່ນີ້ ປຸ໋ຍນີ້ປະມານ ຮູ້ຈັກກັບປຸ໋ຍເກົ້າເຊັນນາໂນຈັກເດືອນ ຈັກປີ ປີໃດ ປີໃດ? ຖືວ່າພໍ່ນີ້ຮູ້ຈັກ ອັນນ່າ ກັບປຸ໋ຍ ອັນນ່າ ເກົ້າກະເສດນາໂນນີ້ ຮູ້ເດືອນ 4 ເດືອນ 4 ເນາະ. ປະມານວັນທີ 25 ເດືອນ 4 ນີ້ແຫຼະ ຮັບຮູ້. ໃສ່ແລ້ວຈັກຊຸດແລ້ວນີ້? ນີ້ຖືວ່າໃສ່ແລ້ວນີ້ ອັນນ່າ ຊຸດໜຶ່ງເນາະ ແລ້ວກະສີດ ອັນນ່າ ຢານ້ຳເນາະ ປຸ໋ຍນ້ຳນີ້ ເຮົາຈຳຊື່ບໍ່ໄດ້ເນາະ ສອງເທື່ອ ສອງເທື່ອເນາະ. ຊ່ວງເປີດຕາດອກເທື່ອໜຶ່ງ ແລ້ວກະຊ່ວງມັນຈັບແລ້ວ ດອກມັນຍຸບແລ້ວກະສີດອີກເທື່ອໜຶ່ງ. ຈະໄດ້ໃສ່ ປີກາຍໃສ່ປຸ໋ຍແບບໃດ ແລ້ວກະໃສ່ປຸ໋ຍເຄມີບໍ່? ປີກາຍນີ້ໄດ້ໃສ່ເຄມີ. ປີນີ້ໃສ່ເກົ້າກະເສດນາໂນອິນຊີເນາະ. ດຽວປີນີ້ນີ້ເກົ້າກະເສດນາໂນ. ແຕກຕ່າງບໍ່ ຫຼືວ່າຫຼຸດລົງ ໃສ່ປຸ໋ຍຕົວນີ້ຫຼຸດລົງ ຫຼືວ່າເພີ່ມຂຶ້ນ ຄວາມຜົນຜະລິດ? ແຕ່ວ່າມາເບິ່ງແລ້ວນີ້ ຜົນຜະລິດນີ້ເພີ່ມຂຶ້ນກວ່າເຄມີເນາະ. ເຄມີນີ້ຖືວ່າມັນງາມຊົ່ວຄາວເນາະ. ມັນງາມຊົ່ວຄາວເນາະ. ຊົ່ວຄາວແລ້ວດິນກະຂີ້ກະເດືອນ ເອີ້ນວ່າບໍ່ມາໃກ້. ດຽວນີ້ປີນີ້ນີ້ມີຂີ້ກະເດືອນນຳ. ຂີ້ກະເດືອນເນາະ. ມີຂີ້ກະເດືອນ ມີຂີ້ກະເດືອນນຳ. ໂອ້ ນີ້ເດ້. ມັນເກີດຂີ້ກະເດືອນ. ດິນກະດຳເນາະ. ດິນກະດຳ ດິນ ຖືວ່າປ່ຽນແປງ ເອີ້ນວ່າຈືດເນາະ ເຄມີຈືດ ແລ້ວກໍປັບປຸງດິນທຳມະຊາດຄືນ ເປັນທຳມະຊາດຄືນ. ສະແດງວ່າປີນີ້ນີ້ພໍ່ຊື້ມາໃສ່ຈັກໂຕນໃນປຸ໋ຍນີ້? ເພາະວ່າພໍ່ນີ້ຊື້ນີ້ປຸ໋ຍເມັດນີ້ປະມານ ສະບາຍດີ FC ເນາະ ທຸກທ່ານ. ມື້ນີ້ຂ້າພະເຈົ້າຊື່ແກ້ວໃຈ ກອງສະໄໝເນາະ ມາເບິ່ງສວນກາເຟທີ່ລູກຄ້າເຂົາໃສ່ປຸ໋ຍເກົ້າກະເສດນາໂນເນາະ ປຸ໋ຍເມັດ ແລະ ປຸ໋ຍນ້ຳເນາະ ຢູ່ບ້ານໜອງຫີນຂາວ ເມືອງປາກຊ່ອງເນາະ. ມື້ນີ້ເຮົາມາລັກຖ່າຍແບບເຈົ້າຂອງເພິ່ນບໍ່ຮູ້ຈັກວ່າເຮົາມາເນາະ. ເຈົ້າຂອງເພິ່ນກໍຄືຍັງໄປລີ້ແນງນີ້ຍັງບໍ່ຮູ້ເນາະ ເພິ່ນບໍ່ຮູ້ດອກວ່າຂ້ອຍມາເນາະ. ເຮົາຈະມາສຳພາດເພິ່ນວ່າເພິ່ນໃສ່ປຸ໋ຍແບບໃດ ວິທີໃສ່ປຸ໋ຍແບບໃດເນາະ. ເອົາມາເບິ່ງຕົວຈິງເນາະ. ສະບາຍດີ ສະບາຍດີ ສະບາຍດີ. ມື້ນີ້ມາຢາມສວນ ເບິ່ງສວນນີ້ເດີ. ຈັ່ງໃດ ດິນແຫ້ງບໍ່? ດິນແຫ້ງ. ໂອ້ ມາຂະໜາດນັ້ນ. ໂອ້ ໝາກໃຫຍ່ເລີຍອາຈານ ໝາກໃຫຍ່ເນາະ. ສະບາຍດີເນາະ. ຄືທາງແຂກລຳງາມ ຫຼື ຕົວແທນປຸ໋ຍເກົ້າກະແສດນາໂນ ມາຈະມາເບິ່ງສວນເນາະ. ເຈົ້າແນະນຳຊື່ ຊື່ບ້ານໃດ ເມືອງໃດ? ເອົາ ສະບາຍດີ ນ້ອງເອງຊື່ ທ້າວອາ ຫອມສົມບັດ ຢູ່ບ້ານໜອງຫີນຂາວ ເມືອງປາກຊ່ອງ ແຂວງຈຳປາສັກ. ເຮົາໃສ່ປຸ໋ຍນີ້ ປຸ໋ຍເມັດນີ້ຈັກເທື່ອແລ້ວນີ້? ປຸ໋ຍເມັດນີ້ກຳລັງເທື່ອດຽວ. ເທື່ອດຽວເນາະ. ໂອ້ ສວນຕົວນີ້ຈັກພັນຕົວນີ້ ຈັກພັນຕົ້ນ? ສວນຕົວນີ້ປະມານ 3000. 3000 ຈັກປີແລ້ວສວນນີ້? 3 ປີ. 3 ປີເນາະ. ໂດຍ ໃສ່ປຸ໋ຍເມັດເກົ້າກະແສດນາໂນນີ້ ຮອບດຽວບໍ່? ແມ່ນ ໃສ່ຮອບດຽວ ແຕ່ຊ່ວງເດືອນທີ 4 ເດືອນທີ 4 ເພາະວ່າເນາະ ຈັດໂປງ. ປຸ໋ຍນ້ຳນີ້ເຄີຍໃສ່ແລ້ວບໍ່ ປຸ໋ຍນ້ຳ? ປຸ໋ຍນ້ຳນີ້ສີດສອງຄັ້ງ ສາມຄັ້ງ. ສາມຄັ້ງເນາະ. ແມ່ນຄັ້ງທຳອິດແມ່ນເອເວີກຣີນກັບຝາຂຽວ. ແບບໃດ ແບບໃດກໍຄືແນະນຳ ເພື່ອເຂົາສົນໃຈຢາກໄດ້ກາເຟງາມແບບນີ້ເນາະ. ໂອ້ ຄັ້ງທຳອິດກໍສີດຕົວນີ້ບໍ່? ແມ່ນ ຊິເນັ້ນເອົາໃບແດ່. ອໍ ສີດຕົວນີ້ເນາະ ກັບຕົວນີ້ເນາະ ຝາກຣີນເນາະ. ປຸ໋ຍເກົ້າກະແສດນາໂນນີ້ ຮູ້ຈັກດົນແລ້ວບໍ່ກັບປຸ໋ຍເກົ້າກະແສດນາໂນ? ເຫັນເຂົາໃສ່ກໍມາກ່ອນບໍ່ ຫຼືວ່າຈັ່ງໃດ? ຈັ່ງວ່າກະມາລອງ ກະເຫັນເຂົາໃສ່ວ່າດີໆ ກະເລີຍວ່າ ເຮົາມາລອງເບິ່ງ ວ່າເລີຍວ່າມາເຫັນຜົນເນາະ ພຸ້ນນະ. ຈັ່ງວ່າເລີຍຕິດໃຈ. ຕິດໃຈເນາະ. ເລີຍຈັ່ງວ່າໄດ້ໃສ່ເລີຍດຽວນີ້. ໃສ່ເລີຍເນາະ. ຊິ ຄັນວ່າມັນງາມຈັ່ງຊີ້ນີ້ ຢາກເປັນຕົວແທນບໍ່ ຫຼືວ່າຢາກເປັນເຈົ້າຂອງຂອງປຸ໋ຍຢູ່ບໍ່? ຢາກເປັນຕົວແທນເລີຍແຫຼະ ແບບອັນນີ້ຢາກ ແບບວ່າຢາກໃສ່ເລີຍຕະຫຼອດເລີຍນະ. ໂອ້ ແບບວ່າບໍ່ຢາກປະເລີຍນະ. ທຳອິດນີ້ເຫັນເຂົາໂຄສະນາແຕ່ລະບ້ານນີ້ ແຕ່ລະທີມນີ້ ເຈົ້າເຊື່ອຢູ່ບໍ່ ຫຼືວ່າແບບໃດ ຈຶ່ງວ່າຕັດສິນໃຈມາຊື້ມາໃສ່ ຫຼືຈັ່ງໃດ? ຈັ່ງວ່າເຫັນເຂົາໂຄສະນາກະເປັນຕາເຊື່ອເນາະ ແບບມັນງາມອີ່ຫຼີກາເຟເຂົາເນາະ ແບບ ຈັ່ງວ່າເລີຍມາຕັດສິນໃຈຊື້. ໂອ້ ແບບ ຊື້ແລ້ວເຫັນຕົວຈິງ ແບບມາເຫັນຕົວຈິງ ຄືເຂົາໂຄສະນາເລີຍນະ. ໂອ້ ລະເບິ່ງສວນ ໃບບໍ່ຫຼົ່ນເດີ ໃບບໍ່ຫຼົ່ນນະ. ຈັ່ງວ່າ ໃບບໍ່ຫຼົ່ນເນາະ.